ທາງນີ້ມັນງາມກວ່າ. ໄດ້ເຫັນເນາະ ເຫັນແນວບໍ່? ບໍ່ໄດ້ຊ່ອຍສະປອຍກັນບໍ່? ແມ່ບໍ່ຫໍ່ໜໍ່ນ້ອຍບໍ່ຊອດບໍ່? ເປັນລູກໃຜຜົວໃຜ? ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ສາວຫົງຊິໄປດອງເນາະພີ່ນ້ອງເນາະ. ສາວແກ່ນ ໄປແລ້ວ ໄປແລ້ວ. ຫຳ ບັກຫຳບໍ່ໄປນຳບໍ່? ເດີພີ່ນ້ອງເດີ ນີ້ໝູຊ້າງກິນເຂົ້າ. ບັກຫຳບໍ່ໄປນຳບໍ່? ຊິໄປຣີວິວເຮືອນເຈົ້າສາວອີກຄືເກົ່າເນາະ. ສາວຫົງກໍໃສ່ເກີບອີ່ຫຍ້ອງ ມັນຊິຄືຢູ່ບໍ່ນີ້ນະ? ໂອ້ຍ ຍ່າງກະແຕງແຕະແຕງແຕະຢູ່. ງານດົງງານດອງ. ໂອ້ຍ ລົດມາແລ້ວ ຂີ້ຝຸ່ນ ຂີ້ຝຸ່ນ. ຕາຍ ຕາຍ ຕາຍ. ບໍ່ຮູ້ວ່າເຂົາເຈົ້າເຮັດແລ້ວລະບໍ່ ຫຼືວ່າແນວໃດເນາະ. ນີ້ພີ່ນ້ອງຄ່ະ ບາງຄົນກະຫັນກັບມາ. ເຖົ້າແກ່ໃນໂຮມນີ້ ບັນຍາກາດຢູ່ໃນງານດອງ. ໂອ້ຍ ເຫັນວ່າກໍໃຫ້ຖ່າຍໄວ້ໃຫ້ເບິ່ງແດ່. ນີ້ອາຍກ້ອງພີ່ນ້ອງເດ້. ບັນຍາກາດ ບັນຍາກາດພາຍໃນງານດອງເດີ. ສາວຫົງຣີວິວໃຫ້ເບິ່ງ ມາເທື່ອນີ້ບໍ່ໄດ້ ຝົນອີ່ຫຍັງເກາະ ອັນນັ້ນ ບໍ່ໄດ້ມີສຽງເພງແລ້ວເນາະ. ນີ້ຣີວິວ ເມື່ອກີ້ເຈົ້າບ່າວມາແລ້ວ. ຍັງ ຍັງ. ໂອ້ ເຈົ້າບ່າວທັນໄດ້ມາ ຊິໄດ້ຖ້າແລ້ວຊັ້ນນະ. ຈັກໜ້ອຍລະ 8 9 ໂມງ 8 9 ໂມງ. ອີ່ແມ່ນະຄຸມເຮົາຕັ້ງແຕ່ເຊົ້າ ເຮົານອນລືມຕື່ນ. ມາຖ້ານະ ເຂົາແລ້ວເບິດແລ້ວ ເຂົາເມືອເບິດແລ້ວ ເພິ່ນເວົ້ານະ. ຈະແມ່ນອີ່ແມ່ ເຮົາວ່າ 9 ໂມງພຸ້ນ ຄົນກຳລັງມາເນາະ. ວ່າຈັ່ງຫັ້ນລະ ບໍ່ຈື່ບໍ່? ອັນນີ້ພໍ່ເຈົ້າບ່າວເນາະ ລະເຂີຍ ພໍ່ເຈົ້າບ່າວ ເອີຍ ບໍ່ແມ່ນ ພໍ່ເຈົ້າສາວ. ສະບາຍດີພໍ່ເຈົ້າສາວ. ດີໃຈເນາະ ໄດ້ລູກເຂີຍບັດນີ້. ເອີຍ ຫຼໍ່ເປັນພິເສດ ເຈົ້າພາບເວີຍ. ນີ້ເນາະ ຣີວິວ ຣີວິວ ອັນນັ້ນກະຍາດທາງເຈົ້າສາວເນາະ. ອັນນີ້ກະ ໝູ່ເຈົ້າສາວກຳລັງລົງມາແລ້ວ ເປັນເອື້ອຍເປັນນ້ອງກັນເນາະ ມີແຕ່ພີ່ນ້ອງກັນນີ້ແຫຼະພີ່ນ້ອງເອີຍ. ງານດອງບ້ານນອກເຮົາກະຊິປະມານນີ້ແຫຼະພີ່ນ້ອງ. ເອົາ ຕອນນີ້ກໍຖືວ່າເປັນມື້ສັນວັນເສົາ ກັບຍາມດີຍາມງາມແລ້ວ ພີ່ນ້ອງເອີຍເນາະ. ເປັນວັນສ້າງຄອບຄົວຂອງລູກຂອງຫຼານເຮົາ. ເພາະສະນັ້ນ ຖືວ່າເຈົ້າພາບການຈັດງານເຮົາກະໄດ້ພົບກັບເພິ່ນ ເປັນພີ່ນ້ອງ ບໍ່ວ່າຊິຢູ່ທາງໃກ້ ແລະ ທາງໄກ ໄດ້ເປັນສັກຂີພະຍານນຳກັບລູກຫຼານ ເຈົ້າພາບ ເຈົ້າພາບມາແຕ່ວຽງຈັນເນາະ. ຈັ່ງຊີ້ ທີ່ຄອບຄົວທີ່ລາວ ສາສະໜາ ເປັນກຽດກັນນະ ເປັນກຽດກັນນະ ຢູ່ທາງໃນເດີພີ່ນ້ອງ ເຈົ້າສາວ ເຈົ້າສາວ ເຈົ້າສາວ. ອັນນີ້ກໍບ່ອນຖ່າຍຮູບ. ເຈົ້າສາວ ເຈົ້າສາວ ພີ່ນ້ອງ ອາກະມາສວຍ. ເຈົ້າສາວເຂົ້າຫ້ອງແລ້ວເນາະ ເພາະວ່າເພິ່ນແຕ່ງອັນໜ້າແຕ່ງຕາຕັ້ງແຕ່ຍາມເຊົ້າໆ. ອັນນີ້ກໍນ້ອງເຈົ້າສາວເດ້ພີ່ນ້ອງ ນ້ອງສາວຫຼ້າ. ນີ້ ພາຂວັນເພິ່ນກໍງາມໆ. ຣີວິວແກງຢູ່ເຮືອນດອງເນາະພີ່ນ້ອງເນາະ ລາບງົວ. ບ້ານເຮົາຊຸມື້ນີ້ ອັນນີ້ກໍເປັນເຂີຍເນາະ ຍໍພາເຂົ້າພານ້ຳ. ເປັນຍຳ. ຍິນເດີຫຼາ ຍັງໄລຟ໌ສົດ. ຍັງເກັບພາບກ່ອນ. ອີແມ່ເຈັບກະເພາະ ອີແມ່ເຈັບກະເພາະ ເຈັບກະເພາະບໍ່ໄດ້ມາ. ຍຳຜັກ. ຊິໃຫ້ຟັງແຕ່ຮູບພາບບໍ່ເວົ້າກໍຄືຊິບໍ່ຄືເນາະ. ຕອນນີ້ກໍຜູ້ໃດຢາກຖ່າຍກໍຖ່າຍເນາະພີ່ນ້ອງ ຖ່າຍຮູບນຳເຈົ້າສາວເນາະ. ສາວຫົງກໍບໍ່ໄດ້ຖ່າຍຊ້ຳ ໄປແລ້ວກໍໄປຖ່າຍເອົາຄລິບເນາະພີ່ນ້ອງ ຖ່າຍເອົາຄລິບ ແລ້ວກໍບໍ່ໄດ້ຖ່າຍຮູບ ບໍ່ໄດ້ຖ່າຍຫຍັງ ແລ້ວກໍບໍ່ໄດ້ຊ້ຳ ຮູບນະກໍລືມ. ອັນ ພໍຖ່າຍຄລິບແລ້ວ ແລ້ວກໍຖ້າເຈົ້າບ່າວມາເນາະ ພໍເຈົ້າບ່າວມາແລ້ວກໍຖ່າຍເຈົ້າບ່າວແລ້ວ ແລ້ວກໍ 9 ໂມງແລ້ວພີ່ນ້ອງເອີຍ ສາວຫົງກໍຟ້າວມາເປີດຮ້ານແດ່ ຟ້າວເປີດຮ້ານ ແລ້ວກໍແລ່ນຫັ້ນແລ່ນນີ້ເນາະ ຖ້າເຈົ້າບ່າວຈົນວ່າຮອດ 9 ໂມງ ເພາະວ່າເພິ່ນເຂົ້າພາຂວັນ 9 ໂມງເນາະ. ແລ້ວກໍໄດ້ຖ່າຍແຕ່ເກັບພາບບັນຍາກາດເນາະ ກໍເລີຍບໍ່ໄດ້ຮູບຈັກຮູບຊະ ສາວຫົງກໍໄດ້. ບໍ່ເປັນຫຍັງເນາະພີ່ນ້ອງເນາະ ຖ່າຍເອົາຄລິບນີ້ກໍຄືແບບສຸດໆແລ້ວນີ້ນະ ຫຼາຍໂພດແລ້ວນີ້. ເພິ່ນຈັດໃຫຍ່ອະລັງການເລີຍເນາະພີ່ນ້ອງ. ເຈົ້າບ່າວບໍ່ທັນມາ ເຈົ້າບ່າວ. ສຽງເພງນຳ ສາວຫົງກໍບໍ່ຄ່ອຍຢາກຖ່າຍຕອນຕິດເພງນຳເນາະ ເພາະວ່າມັນດັງແຮງໃນເພງນະ. ວິວພາຂວັນເນາະ ທີ່ເຂົາເຈົ້າຫຍິບມື້ວານນີ້ ແສງສີ ສະບາຍດີເທື່ອໜຶ່ງເດີພີ່ນ້ອງເດີ. ອັນຣີວິວເຈົ້າສາວເນາະ ສາວຫົງກະອັນມາຊ່ອຍດອງເພິ່ນກ່ອນເນາະ. ບາງເທື່ອ ບາງເທື່ອເຈົ້າບ່າວມາກໍຊິຣີວິວເຈົ້າບ່າວໃຫ້ເບິ່ງແລ້ວ ແລ້ວກໍສາວຫົງກໍຊິໄດ້ເມືອແລ້ວ ເພາະວ່າຊິໄປເປີດຮ້ານເນາະພີ່ນ້ອງ. ອັນຕອນນີ້ກໍສວຍແລ້ວເດ້ ຊິ 9 ໂມງແລ້ວ 8 ໂມງປາຍ ຊິ 9 ໂມງ ເອີຍ 8 ໂມງປາຍແລ້ວເນາະ. ອີກຈັກອັນ 30 ນາທີກໍ 9 ໂມງແລ້ວ ບໍ່ຮູ້ວ່າເຈົ້າບ່າວຊິມາຕອນໃດ. ແລ້ວກໍລາງເທື່ອກໍຖ່າຍຊິຣີວິວອັນເຈົ້າບ່າວໃຫ້ເບິ່ງ ແລ້ວກໍຊິຣີວິວຕອນນັ້ນແຫ່ເຂີຍເນາະ ແລ້ວກໍຊິເມືອແລ້ວ. ແຕ່ກີ້ວ່າຊິມາອັນເຂົ້າພາຂວັນເນາະ ເປັນໝູ່ເຈົ້າສາວ ແບບວ່າຫຼາຍເລີຍ ໝູ່ເຈົ້າສາວ. ຄົບກັນຈັກປີກໍ 7-8 ປີ. ປ້າ ຖືວ່າດົນແລ້ວເນາະພີ່ນ້ອງ ຄົບກັນ 7-8 ປີ. ຕຳແໜ່ງຂ້ອຍເດີ ຕຳແໜ່ງເພິ່ນສຽ ແນວເຊັດເດ້ເນາະ ຊິເຊັດບໍ່ນີ້ ໂອ້ຍ ໄດ້ບໍ່ນີ້ນະ ໄປຫາຄົວເຮັດຫຍັງຢູ່ໃສ? ສຽ ກຳລັງເກັບກຳລັງມ້ຽນເນາະພີ່ນ້ອງ ຊິປູບ່ອນເຈົ້າສາວເຈົ້າບ່າວກ່ອນ. ທັງໃນເອົາ ຕູດມາຊິຈັດ ອັນ ໄອ້ມາຜັດເຄີຍມາ ຜັດອີ່ຫຍັງກັນຍັງ ໃຫ້ກິນເຂົ້າ ຜູ້ໃດກະຫຼົງອັນສາວຫົງເນາະ ອັນຖາມ ອັນແມ່ນນາງຫົງບໍ່ວ່າຊັ້ນ ຜູ້ໃດກະຫຼົງ ອັນຜູ້ໃດກະທ້ວງເນາະ ສີ່ຄົນແຫຼະພີ່ນ້ອງ. ເຂີຍຊິມາແລ້ວ ມາຖ້າລັດເຈົ້າບ່າວ. ເບິ່ງເດີ ເພງອີກຕິດລິຂະສິດເດີ ໂຕນີ້ບໍ່? ຕຽມບ່ອນຕຽມທີ່ລະ. ນ້ອງເຈົ້າສາວ ນີ້ໝູ່ເຈົ້າບ່າວ. ເອີ ເພງກໍໄດ້ເນາະ ຂຶ້ນຈັງຫວະ. ເຂີຍຢູ່ເຮືອນຫຼັງນີ້ເນາະພີ່ນ້ອງ ກຳລັງເລີຍ ຕອນນີ້ກະກະກຽມແລ້ວ. ມາ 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 ມາຮັບເອົາເຂີຍ. ມາເລີຍ ມາເລີຍ. ທາງນີ້ກໍຖ້າເຂີຍຢູ່ ກຳລັງຢືນສຳລຸສຳລາດ ຖ້າລຸ້ນໄປນຳກັນເນາະພີ່ນ້ອງເນາະ. ເອີ ເຮົາກໍລືມເອີ້ນ ມາຖ່າຍຢູ່ທາງນີ້. ໂອ້ ຢ່າວ່າເອົາເທ່ເດ້. ຂາວພຸ້ນເດີ ຂາວພຸ້ນ ຂາວພຸ້ນ. ເອີ ເອີ ເອີ. ປະຕູ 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 ປະຕູກໍໄຫຼຊັ້ນເດ້. ເອີ ເອີ ຢ່າໄປທາງນີ້. ລາວລືມຈັກ. ຢ່າຟ້າວເດີ ຢ່າຟ້າວເດີ. ຝັ່ງທາງເຈົ້າບ່າວເນາະ ພີ່ນ້ອງເນາະ. ໄປ ບັດນີ້ສາວຫົງກໍຊິໄດ້ເມືອແລ້ວເນາະ. ສຳລັບຄລິບນີ້ກໍຂໍຈົບໄປພຽງສ່ຳນີ້ເດີ ເກັບພາບບັນຍາກາດໄວ້ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ ພີ່ນ້ອງ. ງານດອງຢູ່ຝັ່ງລາວເປັນແບບໃດເນາະ ສາວຫົງກໍຣີວິວຈົບພາລະກິດແລ້ວເນາະ. ອັນນີ້ບໍ່ໄດ້ເຂົ້າຂ້າງໃນ ມັນເຕັມແລ້ວ ມັນເຕັມແລ້ວເນາະພີ່ນ້ອງ. ໄປ ສາວຫົງກໍຊິໄດ້ໄປຕະຫຼາດຕໍ່ ບັດນີ້ກໍໄດ້ເມືອກ່ອນ. ໂອ້ ນີ້ໝູ່ເຈົ້າບ່າວ ຝັ່ງເຈົ້າສາວ ສາວຜູ້ບ່າວ ພີ່ນ້ອງ ມີແຕ່ລູກຫຼານຕົວເອງເນາະ. ພໍ້ກັນໃໝ່ຄລິບໜ້າເດີ. ສະຫຼຸບແລ້ວກໍສາວຫົງມາຣີວິວງານແຕ່ງຢູ່ລາວໃຫ້ເບິ່ງເນາະ. ນີ້ກໍຊິປະມານນີ້ແຫຼະພີ່ນ້ອງ. ຈົບຜ່ານໄປໄດ້ດ້ວຍດີເນາະ. ໄປ ເອີຍ ໄປ ເອີຍ ໄປເປີດຮ້ານກ່ອນເດີ. ໄປນະ. ແສນໜຶ່ງ. ໄປ ເອົາລົງແລ້ວ ວ່າວນະ ຜູ້ນັ້ນກໍໄດ້. ເອົາລົງ ເອົາຂຶ້ນ ເອົາລົງ ເອົາຂຶ້ນ ປາກໄປກິນນ້ຳແດງບໍ່? ໄປກ່ອນ ມັນສວຍລະ.